ໝູ່ເຈົ້າເຄີຍເຫັນບໍ່ພີ່ນ້ອງ ຟານເປັນໆ? ສະຕຸກເກີດມາຊີວິດນີ້ ສະຕຸກກຳລັງເຄີຍເຫັນຟານເປັນໆ. ເພິ່ນລ້ຽງທຸກສິ່ງທຸກຢ່າງໃຫ້ມັນກິນ ມັນກິນເບິດ ນັບແຕ່ຂະໜົມຂະຕົ້ມ ຈະເບິ່ງເອົາຫາ. ຈ້າ ຮອດແລ້ວລຽບຮ້ອຍຈ້າ ນີ້ເດ້ ນີ້ບ້ານພີ່ນ້ອງສະຕຸກເອງຈ້າ ພີ່ນ້ອງສະຕຸກເອງ ເພິ່ນມາເອົາເມຍກັບຄົນຊາດພັນຢູ່ບ້ານນີ້ເດີຈ້າເດີ. ສະຕຸກຊິພາພີ່ນ້ອງມາເບິ່ງບັນຍາກາດ ມາຫຼິ້ນບຸນບ້ານເພິ່ນ ສະຕຸກກໍມາຮອດແລ້ວຈ້າພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນຈ້າ. ມື້ນີ້ສະຕຸກຊິພາພີ່ພານ້ອງໄປປ່ຽນບັນຍາກາດເດີຈ້າເດີ. ນີ້ຂີ່ລົດຈັກເໝິດສາມສີ່ຄົນນີ້ ຊິໄປ ສະຕຸກກັບສີແປກໆເນາະ ມື້ນີ້ທາງກຳແພງຈ້າພີ່ນ້ອງ. ຊິພາພີ່ພານ້ອງໄປຫຼິ້ນບຸນບ້ານລາວີ ບຸນບ້ານລາວີ ຂີ່ລົດໄປອີກປະມານ 20 ນາທີນີ້ແຫຼະຈ້າ ຈາກບ້ານສະຕຸກ. ເຂົາເຈົ້າເຮັດບຸນບ້ານ ເຂົາເຈົ້າເຮັດແບບວ່າອີ່ຫຍັງ ເຂົາເຈົ້າຂ້າຄວາຍຂ້າງົວຫຍັງນີ້ແຫຼະ ເຮັດບຸນເຂົ້າໃໝ່ເນາະ. ບຸນເຂົ້າໃໝ່ ເຂົາເຈົ້າເຮັດບຸນບ້ານເຂົາ. ສະຕຸກກະຊິຂີ່ລົດຈັກໄປຈ້າ ນີ້ແຫຼະ ສາມສີ່ຄົນລາກກັນໄປນີ້ແຫຼະຈ້າ. ສະຕຸກຊິຂໍອະນຸຍາດຂັບລົດກ່ອນເດີຈ້າເດີພີ່ນ້ອງ. ບັດຮອດພຸ້ນລະຈັ່ງພົບກັນອີກບາດໜຶ່ງຈ້າພີ່ນ້ອງ. ໄປກັນເລີຍຈ້າ. ຮອດແລ້ວລຽບຮ້ອຍຈ້າ ນີ້ເດ້ ນີ້ບ້ານພີ່ນ້ອງສະຕຸກເອງຈ້າ ພີ່ນ້ອງສະຕຸກເອງ ເພິ່ນມາເອົາເມຍກັບຄົນຊາດພັນຢູ່ບ້ານນີ້ເດີຈ້າເດີ. ສະຕຸກຊິພາພີ່ນ້ອງມາເບິ່ງບັນຍາກາດ ມາຫຼິ້ນບຸນບ້ານເພິ່ນ ສະຕຸກກໍມາຮອດແລ້ວຈ້າພີ່ນ້ອງ. ມື້ນີ້ເປັນບຸນບ້ານເຂົາເຈົ້າເດ້ຈ້າພີ່ນ້ອງ ເປັນບຸນບ້ານ ບຸນບັງຄະລາມ ບຸນບ້ານເພິ່ນ. ນີ້ກໍເຮືອນຂ້າງໆນີ້ ເຂົາເຈົ້າກໍກິນຢູ່ກ້ອງກະລາງເດ້ຈ້າ. ເປັນຕາມ່ວນເດ້ພີ່ນ້ອງ ຄຶກຄື້ນ ເປັນບຸນບ້ານເຂົາເຈົ້າພີ່ນ້ອງເອີຍ. ເດ້ພີ່ນ້ອງ ນີ້ ແຕ່ລະຫຼັງເຮືອນ ແຕ່ລະຫຼັງເຮືອນ ເຂົາເຈົ້າກໍກິນເຮືອນໃຜເຮືອນມັນຈ້າພີ່ນ້ອງ. ອັນນີ້ ນີ້ກໍເປັນເຮືອນພີ່ນ້ອງສະຕຸກເອງ ນີ້ເຮືອນພີ່ນ້ອງສະຕຸກ ແມ່ນເຮືອນຫຼັງນີ້ຈ້າພີ່ນ້ອງ. ປ້າດ ນ້ອງຊາຍ ນ້ອງຊາຍສະຕຸກນີ້ ຜູ້ນີ້ເປັນນ້ອງຊາຍ ຜູ້ນີ້ເປັນ ຢູ່ໃນກ້ອງກະລາງພຸ້ນນະ ຜູ້ໃນກ້ອງກະລາງຜູ້ນັ້ນເປັນນ້ອງໃພ້ຈ້າ. ສະຕຸກຊິພາໄປເບິ່ງຟານພີ່ນ້ອງ ນ້ອງຊາຍເພິ່ນລ້ຽງຟານພີ່ນ້ອງ. ເຈົ້າເຄີຍເຫັນບໍ່ຟານທີ່ສະຕຸກເຄີຍເວົ້າຢູ່ໃນຄລິບວ່າເພິ່ນເກັບຜັກບົ້ງມາລ້ຽງຟານ? ສະຕຸກຊິພາມາເບິ່ງເດີພີ່ນ້ອງ. ນີ້ຕາຍພີ່ນ້ອງ ໂອ້ຍ ມັນໃຫຍ່ກວ່າໂຕໝາເດີຫັ້ນເດີ. ໝູ່ເຈົ້າເຄີຍເຫັນບໍ່ພີ່ນ້ອງ? ໝູ່ເຈົ້າເຄີຍເຫັນບໍ່? ນີ້ແຫຼະໂຕຟານ ຟານເປັນໆເລີຍ. ສະຕຸກເກີດມາໃນຊີວິດກະຫາກະເຄີຍເຫັນຟານເປັນໆ. ຕາຍ ນີ້ແຫຼະ ນີ້ແຫຼະພີ່ນ້ອງເອີຍ. ນີ້ນ້ອງຊາຍ ນີ້ເສື້ອລາຍ ນີ້ສ່ຽວຊານ ເຈົ້າຂອງຟານ. ນີ້ນ້ອງຊາຍ ໂຕນີ້ນ້ອງໃພ້ນີ້. ເພິ່ນນັ້ນແຫຼະລ້ຽງຟານນີ້ ໄດ້ຟານເປັນໆມາລ້ຽງນີ້ ວິຊາການ ຜູ້ຊ່ຽວຊານລ້ຽງຟານ. ບໍ່ມີໃຜເຄີຍລ້ຽງ ເຫັນເພິ່ນນີ້ແຫຼະ ສະຕຸກກະເຫັນແຕ່ເພິ່ນນີ້ແຫຼະມາລ້ຽງ ພໍ່ລ້ຽງຟານ. ນີ້ຫັ້ນນີ້ ໝູ່ເຈົ້າເອີຍ ໝູ່ເຈົ້າເອີຍ ເພິ່ນລ້ຽງແຕ່ຍັງນ້ອຍໆ ຈະເບິ່ງເອົານີ້ຫັ້ນ. ໝູ່ເຈົ້າເຄີຍເຫັນບໍ່ພີ່ນ້ອງ ຟານເປັນໆ? ສະຕຸກເກີດມາຊີວິດນີ້ ສະຕຸກກຳລັງເຄີຍເຫັນຟານເປັນໆ. ເພິ່ນລ້ຽງທຸກສິ່ງທຸກຢ່າງໃຫ້ມັນກິນ ມັນກິນເບິດ ນັບແຕ່ຂະໜົມຂະຕົ້ມ ຈະເບິ່ງເອົາຫາ ນັບແຕ່ຂະໜົມຂະຕົ້ມຫາ ກິນເບິດ. ຟານອັນນີ້ຕັ້ງກິນສ່ຳຄົນ ຂະໜົມກະກິນ ນົມກະກິນ ແມງສັງຂອງເພິ່ນກິນ ເພິ່ນໃຫ້ມັນ ມັນກິນນຳເບິດ. ຈະເບິ່ງເຫັນບໍ່ຟານ ຫຳນີ້ ເກືອຫຳຄືໝູນີ້ນະ ເກືອຫຳແບບໝູເລີຍ. ເພິ່ນວ່າກິນຫຳຄືໝູ ຜັກນີ້ເປັນກອງ ຈະເບິ່ງຜັກບົ້ງເພິ່ນເອົາມາໃຫ້ຫັ້ນເດ້ພີ່ນ້ອງ. ຢ່າເຮັດເດີລູກ ລະວັງມື. ຜັກຫັ້ນເປັນກອງ ຈະເບິ່ງຜັກບົ້ງ ເພິ່ນກິນຜັກບົ້ງ ຄວາມມັນເກັ່ງ ກິນຜັກບົ້ງກະເກັ່ງໆ ເຂົ້າກະກິນ ຜັກບົ້ງກະກິນ ຫຳກະກິນ. ເບິ່ງພຸ້ນ ເພິ່ນເຫັນຖົງຂະໜົມນຳເຈົ້າຂອງ ເພິ່ນດີໃຈ ຂ້ຽວແລ່ນມາໃສ່. ຄົນກະຢາກ ອ້າ ໄປ ຈະເອົານຳບ່າວລະໄປ ຂອບໃຈແດ່ລູກ. ກິນແລ້ວນະ ບໍ່ແມ່ນມັນຊິ ຈະເບິ່ງພຸ້ນ ກິນຂະໜົມຄວາມມັນເກັ່ງ. ຕາຍ ພີ່ນ້ອງເອີຍ ຟານເປັນໆ ສະຕຸກຫາກະເຄີຍເຫັນເດີພີ່ນ້ອງ. ສະຕຸກເອົາມາຝາກພີ່ຝາກນ້ອງ ຜູ້ໃດບໍ່ເຄີຍເຫັນກະໄດ້ມີໂອກາດເຫັນນຳສະຕຸກຄືກັນຈ້ະ. ປາດໂທ້ ຟານເປັນໆ ສະຕຸກຫາກະເຄີຍເຫັນພີ່ນ້ອງ. ໂຕງາມໆ ໂຕຜູ້ ໂຕຜູ້ຫຼືໂຕແມ່? ໂຕແມ່ເນາະ ໂຕແມ່ພີ່ນ້ອງເອີຍ ເພດແມ່ເດ້ນີ້. ນີ້ ລູກຊາຍຂ້ອຍ ລູກຊາຍຂ້ອຍ ລູກຊາຍຂ້ອຍເອົາຂະໜົມໃຫ້ຟານກິນ. ໂຕຟານພີ່ນ້ອງ ໂຕຟານ ຫຼືວ່າໂຕເກ້ງເດີ ພາສາໄທເຮົາເອີ້ນວ່າໂຕເກ້ງພີ່ນ້ອງ. ເພດແມ່ເດ້ນີ້ນະ. ອ້າຍ ເສຍດາຍບໍ່ມີໂຕຜູ້ໃຫ້ເພິ່ນເນາະ ຄັນຊັ້ນເຮົາຊິໄດ້ລູກໄດ້ເຕົ້າເພິ່ນນະ. ອີ່ມແລ້ວ. ໂອ້ຍ ຕົວຟານພີ່ນ້ອງເອີຍ ກິນກໍບໍ່ຫຼາຍດອກ ອີ່ມ. ນີ້ແຫຼະ ນີ້ແຫຼະພີ່ນ້ອງ ອີ່ມແລ້ວ ຄັນອີ່ມກໍບໍ່ກິນໄດ໋. ບໍ່ກິນ. ໂອ້ ແຕ່ມັນຫູກຂວາມເນາະ ແຕ່ມັນຫູກຂວາມ. ກິນເຂົ້າເປືອກກໍກິນ ເຂົ້າສານກໍກິນ. ນີ້ ເບິ່ງພຸ້ນ ໄກ່ເພິ່ນນີ້ແຫຼະ ເພິ່ນເອົາຍ້າຍມາແຕ່ສວນ ໄກ່ເຫຼືອໝູ່ລັກເພິ່ນວ່າ ໄກ່ເຫຼືອໝູ່ລັກເພິ່ນເອົາມາຄືນ. ແຕ່ກີ້ເພິ່ນເອົາໄປລ້ຽງຢູ່ສວນ ເອົາກັບມາຄືນ ມາລ້ຽງຢູ່ບ້ານຄືນ. ບັນຍາກາດບ້ານນອກບ້ານນາພີ່ນ້ອງເອີຍ ເບິ່ງພຸ້ນ ເພິ່ນສຸມຟືນກອງບັກໃຫຍ່ ອາກາດເຢັນ ອາກາດໜາວພີ່ນ້ອງ. ບ້ານນອກບ້ານນາເຮົາເປັນຈັ່ງຊີ້ແຫຼະ ໃນເຮືອນນະ ເຂົາເຈົ້າກໍກິນຈ້ະພີ່ນ້ອງ. ນີ້ເຮືອນ ຮືອນເຂົາເຈົ້າກໍກິນຢູ່ກ້ອງກະລາງໃຜກ້ອງກະລາງມັນຈ້າພີ່ນ້ອງ ຫັ້ນເດ ໃຜກໍໃສ່ຢູ່ກ້ອງກະລາງໃຜກ້ອງກະລາງມັນຈ້າພີ່ນ້ອງ. ບັດແລ້ວຈັກໜ້ອຍສາວຕຸກຊິກິນເຂົ້າ ສາວຕຸກຊິກິນເຂົ້າແລ້ວ ສາວຕຸກຈັ່ງຊິພາພີ່ພານ້ອງໄປເລາະຈ້າພີ່ນ້ອງ ໄປເລາະບ້ານລາວີຈ້າພີ່ນ້ອງ ບ້ານລາວີຢູ່ເມືອງລະມາມ ເມືອງລະມາມ ແຂວງເຊກອງເດີພີ່ນ້ອງເດີ. ສາວຕຸກພາມາ ພາພີ່ພານ້ອງມາເບິ່ງ ມາຫຼິ້ນບຸນບ້ານ ມາປ່ຽນບັນຍາກາດ. ນີ້ບຸນບ້ານ ບຸນບັ້ງເຂົ້າຫຼາມນີ້ພີ່ນ້ອງ ສາວຕຸກຊິພາກິນບັ້ງເຂົ້າຫຼາມກ່ອນຈ້າພີ່ນ້ອງ ມາ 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 ມາ. ບັ້ງເຂົ້າຫຼາມແຊບ ແຊບບໍ່ລູກ? ກິນ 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 ກິນ. ມາກິນບັ້ງເຂົ້າຫຼາມພີ່ນ້ອງເອີຍ ບັ້ງເຂົ້າຫຼາມ ບັ້ງເຂົ້າຫຼາມນີ້ ບັ້ງເຂົ້າຫຼາມເປັນຕາແຊບເນາະພີ່ນ້ອງເອີຍ. ບຸນບ້ານ ບຸນບ້ານເພິ່ນ ບຸນບ້ານເພິ່ນ ເຮົາມາຢາມເພິ່ນຈ້າ. ມາ ໂອ້ ມັນອັນນີ້ເຮັດຄັກ ມັນຫຳ ຫຳມັນກໍແຊບ ແຊບພີ່ນ້ອງ ຫຳມັນ. ສາວຕຸກຊິຊີມບັ້ງເຂົ້າຫຼາມກ່ອນຈ້າ ມາ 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 ຄັນບໍ່ໄດ້ອອກແມ່ຊິບອກ ຢູ່ດີໆ ຢ່າມາສໍ້ຢູ່ໃນນີ້. ໂອ້ຍ ຜູ້ໃດຈະເບິ່ງ ຈະເບິ່ງອັນນັ້ນນະ ໄອ້ນົກກອດລູກໝາບັກຫຼາຍໂຕ ໄອ້ນົກກອດລູກໝາບັກຫຼາຍໂຕ. ເອົາໄປໃຫ້ນ້ອງຄືໂຕໜຶ່ງ. ສຸກດີເດີເຂົ້າເພິ່ນ ແຊບ ປີນີ້ແຊບ ຂະໜາດເພິ່ນວ່າ ເຂົ້າກຳເນາະ ເຂົ້າອ່ອນໆ ໜຽວໆ ນີ້ກິນ ແລ້ວບໍ່ຫວານກໍບໍ່ອັນນັ້ນ ບໍ່ໄດ້ກິນນະ. ເຫັນບໍ່ ບໍ່ສຸກ ຂະໜາດເຮັດຈັກຢ່າງແທ້ຍັງບໍ່ສຸກ. ເອົາຕົວນີ້ ເຂົ້າກຳ ເຂົ້າໜຽວໆ ນຸ້ມໆ ຫອມໆ ເພິ່ນເຮັດບໍ່ໄດ້ຫວານແຮງ ເພາະວ່າເຮົາເຮັດກິນກັບຂອງກິນ. ເຮັດຈັກຢ່າງແຮງໜຶ່ງເທົ່ານີ້ກໍວ່າ ມາພີ່ນ້ອງເອີຍ ມີຫຍ້າແລ້ວຢູ່ນັ້ນນະ ໃນຕົ້ນເພິ່ນກໍ ແຊບພີ່ນ້ອງ ມາ ມາ ມາ. ນະ ກ່ອນຕາມຂວາ ມາເດີພີ່ນ້ອງ ມາ ມາ ແມ່ເຖົ້າສີ ສາວຕຸກເອງ ເຖົ້າໃຫຍ່ ແມ່ເຖົ້າໃຫຍ່ ໃຫຍ່ແລ້ວ ໂຕໃຫຍ່ກໍເປັນແມ່ເຖົ້າໃຫຍ່ ແຕ່ເຖົ້າໃຫຍ່ ບໍ່ໄດ້ປ່ຽນຫຍັງ. ຢູ່ເຮືອນນີ້ເພິ່ນຂາຍເຄື່ອງນຳເດ້ພີ່ນ້ອງ ເພິ່ນຂາຍເຄື່ອງດີໆ ພີ່ນ້ອງເອີຍ ເບິ່ງສາວຕຸກໃສ່ເບິ່ງ. ຢູ່ເຮືອນນີ້ເພິ່ນກໍຂາຍຂະໜົມ ເຂົ້າຕົ້ມ ຂາຍນ້ຳບອກນ້ຳຫວານ ເພິ່ນໄດ້ຂາຍເດ້ຈ້າພີ່ນ້ອງ ຂາຍດີໆ. ໃນຊ່ວງທີ່ວ່າໝູ່ເຮົາຍັງນັ່ງໂອ້ລົມກັນ ບໍ່ທັນໄດ້ຫາພາເຂົ້າສາມັກຂອກສາມັກຄີ ສາວຕຸກກໍຊິພາພີ່ພານ້ອງມາເບິ່ງບັນຍາກາດບ້ານເພິ່ນວ່າເພິ່ນເປັນຈັ່ງໃດ ບ້ານເພິ່ນ ເພິ່ນຊື້ເພິ່ນຂາຍແນວໃດນີ້ເດ້ພີ່ນ້ອງ. ບັນຍາກາດຢູ່ເຮືອນເພິ່ນກໍຄຶກຄື້ນເດ້ພີ່ນ້ອງ ແມ່ນຢູ່ວ່າຢູ່ເຂດນອກຈັ່ງຊີ້ ແຕ່ວ່າ ນ້ອງໃພ້ເພິ່ນທຳມາຄ້າຂາຍຢູ່ນຳບ້ານຢູ່ນຳເຮືອນ ເພິ່ນກໍພໍໄດ້ຊື້ພໍໄດ້ຂາຍເດ້ພີ່ນ້ອງ ບໍ່ໄດ້ຂີ້ຫຼ້າຂີ້ເຫຼເດ້ພີ່ນ້ອງ. ນີ້ກໍບັນຍາກາດໂດຍລວມພີ່ນ້ອງ ບ້ານນອກບ້ານນາກໍເປັນແນວນີ້ແຫຼະພີ່ນ້ອງ. ເບິ່ງພຸ້ນ ແນວຢູ່ແນວກິນເພິ່ນກໍຫ້າງຫາກະກຽມໄວ້ຍາມກິນຍາມແລງ. ເບິ່ງພຸ້ນ ໜໍ່ໄມ້ເພິ່ນຫຼາຍໆ ຫ້ອຍໂອນໂຕນເອນເຕນພີ່ນ້ອງ. ໃນຊ່ວງທີ່ວ່າໝູ່ເຮົານັ່ງໂສກັນເລ່ນເຂົ້າປ່າອາຫານ ເຈົ້າພາບເພິ່ນກໍກະກຽມໄວ້ລຽບຮ້ອຍພີ່ນ້ອງ. ເພິ່ນຕົ້ມຊີ້ນຕົ້ມໄຂ່ໄວ້ລໍຖ້າແລ້ວພີ່ນ້ອງ. ນີ້ລາບດິບລາບແດງອີ່ຫຍັງເພິ່ນກໍເຮັດໄວ້ລຽບຮ້ອຍແລ້ວນະ. ໝູ່ເຮົາມາກໍມີແຕ່ມາຂົ້ວກິນໂລດພີ່ນ້ອງ. ຫຼັງຈາກນັ້ນເພິ່ນວ່າ ອ້າວ ໄດ້ເວລານາທີແລ້ວ ເພິ່ນວ່າ ຫາພາເຂົ້າພານ້ຳຊະ ສາວຕຸກກໍຊິມາຂົ້ວລາບຈ້ະພີ່ນ້ອງ ເພາະວ່າສາວຕຸກບໍ່ກິນລາບດິບຈ້ະພີ່ນ້ອງ ສາວຕຸກກໍຊິມາຂົ້ວ. ແຕ່ລະປີເພິ່ນຊິຈັດບຸນບ້ານເດ້ພີ່ນ້ອງ ບຸນບ້ານເພິ່ນ ແຕ່ລະປີເພິ່ນຊິມີໂລດບຸນບ້ານ ກໍໃນຊ່ວງນີ້ແຫຼະຈ້ະພີ່ນ້ອງ. ເຂົາເອີ້ນວ່າບຸນເຂົ້າໃໝ່ ເພິ່ນໄດ້ເຂົ້າໃໝ່ແລ້ວເພິ່ນກໍຊິມາເຮັດເຂົ້າຫຼາມເດ້ຈ້ະພີ່ນ້ອງ. ສຳລັບບ້ານເພິ່ນເດີພີ່ນ້ອງ ບ້ານອື່ນສາວຕຸກບໍ່ຮູ້ ສາວຕຸກຊິເວົ້າສູ່ຟັງ ເພາະວ່າອັນນີ້ເປັນຄົນຕົວເອງມາສ້າງຄອບຄົວຢູ່ບ້ານນີ້ເນາະ ນ້ອງຊາຍຕົວເອງກໍເລີຍວ່າຮູ້ຈັກເວົ້າກັບພີ່ນ້ອງ. ເວລາທີ່ເຂົາເຈົ້າໄດ້ເຂົ້າໃໝ່ທຸກໆຕົ້ນປີ ແມ່ນເຂົາເຈົ້າຊິເຮັດບຸນເຂົ້າໃໝ່ ກໍຄືເຂົາຊິເອົາເຂົ້າໃໝ່ມາເຮັດເຂົ້າຫຼາມຈ້ະພີ່ນ້ອງ ກໍເລີຍເອີ້ນວ່າບຸນເຂົ້າຫຼາມພີ່ນ້ອງ. ທຸກໆປີເຂົາຊິຈັດ ຈັດແລ້ວເຂົາເຈົ້າກໍ ໃນເມື່ອວ່າເຂົາຊິຈັດບຸນບ້ານ ເຂົາເຈົ້າກໍຊິລົ້ມງົວລົ້ມຄວາຍເດ້ພີ່ນ້ອງ. ຖ້າໄດ້ງົວເຂົາເຈົ້າກໍລົ້ມງົວ ຖ້າໄດ້ຄວາຍເຂົາເຈົ້າກໍລົ້ມຄວາຍ. ຕົວຢ່າງຄືບ້ານເຂົາເຈົ້ານີ້ເປັນບ້ານໃຫຍ່ເນາະພີ່ນ້ອງເນາະ ເຂົາເຈົ້າກໍຊິຕົກລົງກັນແລ້ວວ່າ ບ້ານໝູ່ເຮົານີ້ຊິລົ້ມຄວາຍຈັກໂຕ ຄືຈັ່ງປີນີ້ນີ້ເພິ່ນລົ້ມຄວາຍສາມໂຕພີ່ນ້ອງ. ແລ້ວເພິ່ນກໍຕົກເປັນພູດເນາະ ຕົວໜຶ່ງຊິໄດ້ຈັກພູດ ແລ້ວກໍແຕ່ລະຫຼັງເຮືອນ ແຕ່ລະຫຼັງເຮືອນ ໃຜຊິເອົາຈັກພູດຈັກພູດ ເຂົາ ຂົາເຈົ້າກໍຕົກລົງກັນ ຫຼັງຈາກເຂົາເຈົ້າລົ້ມແລ້ວ ເຂົາເຈົ້າແບ່ງສັນປັນສ່ວນ ແລ້ວເຂົາເຈົ້າກໍໄປຢາຍໃຫ້ແຕ່ລະເຮືອນ ເຮືອນລະພູດ ເຮືອນລະພູດເດ້ຈ້າພີ່ນ້ອງ. ພູດເຂົາເຈົ້າກໍຈັດ ເຂົາເຈົ້າກໍເຮັດພູດໃຫຍ່ເດ້ພີ່ນ້ອງ. ເຂົາເຈົ້າເຮັດພູດໃຫຍ່ໆເດ້ ເຂົາເຈົ້າ ຖ້າວ່າເອົາພູດນ້ອຍ ຖ້າວ່າເຮືອນໃດມີແຂກມີຄົນຫຼາຍ ເຂົາເຈົ້າກໍຢ້ານບໍ່ພຽງພໍໃນການຮັບແຂກຮັບຄົນພີ່ນ້ອງ. ສາວຕຸກກະຈັດການເອງເນາະຈ້າພີ່ນ້ອງ. ສາວຕຸກກະຈັດການເອງ ເນື່ອງຈາກວ່າເຈົ້າພາບເພິ່ນກະຊ່ວງສົນພີ່ນ້ອງ ສົນຂາຍເຄື່ອງຂາຍຂອງແດ່ ເພິ່ນກໍວ່າ ເອີ ເຈົ້າຈັດການເອງເດີປ້າເດີ ເດີຍ່າເດີ ຈັ່ງຊັ້ນ ສາວຕຸກກະຈັດການເອງເນາະຈ້າພີ່ນ້ອງ. ຫຼັງຈາກສາວຕຸກຂົ້ວລາບລຽບຮ້ອຍແລ້ວ ມາຮອດຫາພາເຂົ້າໄດ໋ພີ່ນ້ອງ. ມາໄດ໋ ມາໄດ໋ພີ່ນ້ອງ ມາລົງມືກິນເຂົ້າກິນນ້ຳນຳກັນເລີຍຈ້າພີ່ນ້ອງ. ອາຫານການກິນເພິ່ນກະ ສ່ວນຫຼາຍອາຫານການກິນເພິ່ນຄືມື້ຈັ່ງຊີ້ ມື້ບຸນຈັ່ງຊີ້ ກະຈະເປັນແຕ່ເມນູຊີ້ນລ້ວນໆເລີຍຈ້າພີ່ນ້ອງ. ຜັກໝີ່ຊີ້ນຊ້ອມກະມີໃຫ້ກັບເຕັມພາເຂົ້າພີ່ນ້ອງ. ເມນູຊີ້ນນີ້ກະແລ້ວແຕ່ລະເຮືອນ ເພິ່ນກະເຮັດບໍ່ຄືກັນ. ບາງຄົນເພິ່ນກະເຮັດລາບດິບ ບາງຄົນເພິ່ນກະເຮັດລາບສຸກ ບາງຄົນກະເຮັດລາບແດງ ບາງຄົນກະເຮັດອົບ ເຮັດຕົ້ມ ເຮັດລາບ ເຮັດກ້ອຍ ອີ່ສັງກະແລ້ວແຕ່ພີ່ນ້ອງ ແລ້ວແຕ່ແຕ່ລະຫຼັງເຮືອນ ເພິ່ນກະເຮັດບໍ່ຄືກັນຫາກ ແຕ່ວ່າຈະເປັນເມນູຊີ້ນໝົດທຸກຫຼັງເຮືອນຫັ້ນແຫຼະຈ້າພີ່ນ້ອງ. ຄືບັນຍາກາດນີ້ກະຄືບ້ານຈັ່ງຊີ້ເນາະ ເຮືອນແຕ່ລະຫຼັງເຮືອນກະ ເຮືອນເຂົາເຈົ້າກະຊິຕິດໆກັນແຕ່ລະຫຼັງເຮືອນ. ຜູ້ໃດມາມີພີ່ນ້ອງ ຜູ້ໃດມີພີ່ນ້ອງຫຼາຍກະໄປໃຫ້ມັນທົ່ວໝົດທຸກຫຼັງເຮືອນເດ້ພີ່ນ້ອງ. ຖ້າຜູ້ໃດມີພີ່ນ້ອງຢູ່ຫຼາຍຫຼັງເຮືອນກະແຮ່ງໄປໃຫ້ທົ່ວທຸກຫຼັງເຮືອນເດ້ພີ່ນ້ອງ. ຂຶ້ນເຮືອນນີ້ ແລ້ວຂຶ້ນເຮືອນນີ້ກະໄປຂຶ້ນເຮືອນນັ້ນ ແລ້ວເຮືອນນັ້ນໄປຂຶ້ນເຮືອນຕໍ່ໆໄປອີກເດ້ພີ່ນ້ອງ. ຕ້ອງໄປໃຫ້ທົ່ວເດ້ພີ່ນ້ອງ ພະຍາຍາມເຂົາເຈົ້າໃຫ້ຄົບພີ່ນ້ອງ. ຖ້າຜູ້ໃດມີພີ່ນ້ອງຢູ່ຫຼາຍຫຼັງເຮືອນ ແຕ່ສາວຕຸກກະມີແຕ່ພີ່ນ້ອງຜູ້ດຽວນີ້ແຫຼະຈ້າ ມາຢູ່ນີ້. ຜູ້ໃດມີໝູ່ກອງສອງຊັ້ນ ບໍ່ສະເພາະແຕ່ພີ່ແຕ່ນ້ອງເດ້ພີ່ນ້ອງ. ບຸນບ້ານອັນນີ້ນີ້ແບບວ່າ ຮອດມື້ຮອດຍາມບຸນບ້ານຈັ່ງຊີ້ນີ້ ເປັນບຸນທີ່ວ່າຫຼາຍຄົນມາສາມັກຄີກັນ ເຕົ້າໂຮມກັນຈ້າພີ່ນ້ອງ. ບໍ່ສະເພາະແຕ່ພີ່ແຕ່ນ້ອງ ອາດຊິເປັນສ່ຽວເຮີຍ ໝູ່ກອງສອງຊັ້ນ ເພິ່ນກະມາລວມກັນຢູ່ນີ້ແຫຼະຈ້າພີ່ນ້ອງ. ຜູ້ໃດມີພີ່ມີນ້ອງກະໄປໃຫ້ທົ່ວຫຼັງເຮືອນພີ່ນ້ອງ ໄປຢ້ຽມໄປຢາມ. ເພິ່ນກະ ໃນເມື່ອເພິ່ນຈັດງານຈັ່ງຊີ້ ເພິ່ນກະຢາກໃຫ້ໝູ່ກອງສອງຊັ້ນສ່ຽວເຮີຍມາອົບອຸ່ນເດ້ພີ່ນ້ອງ. ໄປຢາມ ໄປກິນເຂົ້າກິນນ້ຳ ຊີມເຂົ້າປາອາຫານນຳເພິ່ນເດ້ພີ່ນ້ອງ. ອັນນີ້ກະຫຼັງຈາກທີ່ສາວຕຸກກິນເຂົ້າກິນນ້ຳແລ້ວ ສາວຕຸກກະພາພີ່ພານ້ອງ ສາວຕຸກຢາກເອົາມາໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າສາວຕຸກຫັ້ນບໍ່ເຄີຍເຫັນພີ່ນ້ອງ. ອັນນີ້ກະຄືໂຕຟານ ຫຼືວ່າໂຕເກ້ງເປັນໆເລີຍ ທີ່ວ່ານ້ອງຊາຍສາວຕຸກເພິ່ນໄປໄດ້ມາເດ້ພີ່ນ້ອງ. ເພິ່ນໄປຫາຢູ່ຫາກິນຢູ່ໃນປ່າໃນດົງນີ້ແຫຼະ ກະຈັກຈັ່ງໃດແຫຼະ ເພິ່ນໄປພໍ້ໂຕເປັນໆຈັ່ງຊີ້ນະພີ່ນ້ອງ. ມັນມານຳແມ່ ມັນອາດຈະແບບວ່າລັກສະນະແບບ ເພິ່ນໄປກັບໝາຟານນະ ເພິ່ນໄປກັບໝາຟານເນາະ ໝາເພິ່ນມັນຊ່ອຍຫາກິນເປັນໄດ໋ ໝາເພິ່ນ ເພິ່ນເອົາໝາເພິ່ນໄປນຳ ມັນກະໄລ່ຄຸບ ໄລ່ຄຸບ ລະບາດນີ້ ໄລ່ຄຸບ ບາດນີ້ມັນຄຸບໄດ້ລູກ ຄຸບໄດ້ລູກຟານ ເອີ ຄຸບໄດ້ລູກຟານ. ເພິ່ນກະໄດ້ຍິນສຽງວ່າໝາເພິ່ນຄຸບອີ່ສັງ ເພິ່ນກະຍ່າງໄປຈອບເບິ່ງພີ່ນ້ອງ ເພິ່ນກະຍ່າງໄປຈອບເບິ່ງ ສຸດທ້າຍລະແມ່ນລູກຟານ. ເພິ່ນກະເລີຍເອົາມາລ້ຽງ ສ່ວນໂຕແມ່ ສ່ວນແມ່ມັນຫັ້ນບໍ່ເຫັນບໍ່ໄດ້ ແມ່ມັນເຂົ້າປ່າ ຍັງໄດ້ແຕ່ລູກມັນນັ້ນ ໝາເພິ່ນມັນຄາບໄວ້ ເພິ່ນກະໄດ້ລ້ຽງມັນໄວ້ເລີຍ ມາຈົນຮອດເທົ່າທຸກມື້ນີ້ ຈົນມັນໃຫຍ່ພີ່ນ້ອງ. ມັນຄຸ້ນໆເດ້ພີ່ນ້ອງ ຄຸ້ນຂະໜາດ ຄຸ້ນກັບເຈົ້າຂອງເພິ່ນ ຄຸ້ນໆ ບໍ່ວ່າແຕ່ສະເພາະເຈົ້າຂອງ ແຄ່ຄົນມາເຮືອນມາຊານ ໄປເບິ່ງໄປອີ່ຫຍັງ ໄປຢືນໃກ້ເພິ່ນ ກໍບໍ່ໄດ້ເປັນຫຍັງ ບໍ່ໄດ້ຢ້ານ ບໍ່ໄດ້ຫຼົບ ບໍ່ໄດ້ພ່າຍເດ້ພີ່ນ້ອງ. ບໍ່ຂໍນະເວີຍໝໍນີ້ນະ. ເພິ່ນລ້ຽງກໍສະບາຍສະບາຍ ເພິ່ນລ້ຽງຄືລ້ຽງໝູເລີຍ ເພິ່ນວ່າໃຫ້ກິນຫຍັງກໍກິນ ໃຫ້ກິນຜັກກໍກິນ ໃຫ້ກິນຮຳກໍກິນ ມີຂະໜົມເຂົ້າຕົ້ມ ເອົາຫຍັງປ້ອນໃຫ້ເພິ່ນກິນໝົດ. ຈະແມ່ນລ້ຽງງ່າຍລ້ຽງສະບາຍ. ສະຕຸກຫາກໍເຄີຍພໍ້ເຄີຍເຫັນ ສະຕຸກບໍ່ເຄີຍເຫັນເດ້ພີ່ນ້ອງ ຈັກຕົນໂຕ ໜ້າຕາເປັນແນວໃດນີ້ ສະຕຸກຫາກໍເຫັນ ແບບວ່າໄດ້ໄປເຫັນໃກ້ໆ ເຫັນດ້ວຍຕາຕົວເອງເດີພີ່ນ້ອງ. ນີ້ຈະເບິ່ງ ເພິ່ນບໍ່ໄດ້ຢ້ານເດ້ ສະຕຸກເຂົ້າມາຫາເພິ່ນນີ້ຈະເບິ່ງ ນະ ສະຕຸກຖືກ້ອງເຂົ້າໄປຫາເພິ່ນ ເພິ່ນກໍບໍ່ໄດ້ຢ້ານພີ່ນ້ອງ ເຂົ້າມາເບິ່ງໃກ້ໆ ນະ ເພິ່ນບໍ່ໄດ້ຢ້ານເດ້ພີ່ນ້ອງ. ຫາກແຕ່ວ່າໂຕນີ້ນີ້ ເຮົາ ຮົາລັກສະນະແບບວ່າ ແບບເພິ່ນຫວງຄີງເດ້ພີ່ນ້ອງ ເຮົາໄປບາຍບໍ່ໄດ້ ມັນຈະໂດດ ມັນຈະຕື່ນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ນັ່ງຫຼິ້ນໂອ້ລົມເວົ້ານົວຫົວມ່ວນກັນແລ້ວ ສາວຕຸກກໍຊິພາພີ່ນ້ອງໄປເບິ່ງບັນຍາກາດໂດຍລວມ ໄປເບິ່ງເຮືອນໃຕ້ເຮືອນເໜືອ ບ້ານໃຕ້ບ້ານເໜືອ ເພິ່ນສັງສັນ ເພິ່ນກິນ ເພິ່ນສະເຫຼີມສະຫຼອງ ເພິ່ນເບີກບານມ່ວນຊື່ນ ເພິ່ນພາກັນເຮັດແນວໃດ ສາວຕຸກກໍພາພີ່ພານ້ອງໄປຍ່າງເລາະເດີພີ່ນ້ອງ. ນີ້ ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ ບ້ານໃຕ້ບ້ານເໜືອ ເຮືອນເພິ່ນຊິຕິດໆໆກັນເດ້ພີ່ນ້ອງ. ທຸກໆຫຼັງເຮືອນເພິ່ນຈະຕົກໂພດກັນນີ້ ສຳລັບງົວຄວາຍທີ່ພວກເພິ່ນລົ້ມ ແລ້ວກໍຕົກໂພດກັນ ແລ້ວກໍກິນ ຮັບແຂກເຮືອນໃຜເຮືອນມັນ ແຂກໃຜແຂກມັນ ພີ່ນ້ອງໃຜພີ່ນ້ອງມັນເດ້ພີ່ນ້ອງ. ແຕ່ລະຫຼັງເຮືອນເພິ່ນກໍຊິກິນພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ຜູ້ໃດມີພີ່ນ້ອງຢູ່ຫຼາຍຫຼັງເຮືອນ ຂຶ້ນໃຫ້ທົ່ວເດ້ພີ່ນ້ອງ ຂຶ້ນໄປຢາມໃຫ້ທົ່ວໝົດທຸກຫຼັງເຮືອນ. ຜູ້ໃດມີສ່ຽວເຮີຍ ໝູ່ກອງສອງຊັ້ນ ແຕ່ລະເຮືອນ ແຕ່ລະຫຼັງເຮືອນ ເຮືອນຫຼັງໃດກໍຕ້ອງໄປຢ້ຽມໄປຢາມໃຫ້ທົ່ວເດ້ພີ່ນ້ອງ. ນີ້ເພິ່ນກໍກິນເຮືອນໃຜເຮືອນມັນ ເມນູໃຜເມນູມັນເດ້ພີ່ນ້ອງ ແລ້ວແຕ່ ຫາກແຕ່ວ່າສຳລັບມື້ນີ້ນີ້ແມ່ນພາກັນກິນຊີ້ນໝົດມື້ລະພີ່ນ້ອງ ພາກັນກິນຊີ້ນເບິດມື້ ກິນເຫຼົ້າກິນເບຍໝົດມື້ລະພີ່ນ້ອງ. ສຳລັບມື້ນີ້ຫັ້ນແຫຼະ ແຕ່ລະປີເພິ່ນຈະຈັດໃນຊ່ວງນີ້ແຫຼະ ເຂົາເອີ້ນວ່າບຸນເຂົ້າໃໝ່ ບຸນເຂົ້າໃໝ່ ແລ້ວເພິ່ນກໍເອົາເຂົ້າໃໝ່ມາເຮັດບັ້ງເຂົ້າຫຼາມພີ່ນ້ອງ. ບາງຄົນກໍເອີ້ນບຸນບັ້ງເຂົ້າ ບາງຄົນກໍເອີ້ນບຸນບັ້ງເຂົ້າຫຼາມ ບາງຄົນກໍເອີ້ນບຸນເຂົ້າໃໝ່ ຈັ່ງຊີ້ແຫຼະຈ້ະພີ່ນ້ອງ. ບັນຍາກາດບຸນເຂດບ້ານນອກບ້ານນາເຮົາ ເຂດຊົນນະບົດກໍເປັນຈັ່ງຊີ້ແຫຼະພີ່ນ້ອງ. ສາວຕຸກຫັ້ນ ນ້ອງຊາຍສາວຕຸກເອງມາເອົາເມຍຢູ່ບ້ານນີ້ ເປັນຄົນຊາດພັນ ເມຍເພິ່ນເປັນຄົນບ້ານນີ້ເດ້ຈ້ະພີ່ນ້ອງ. ນ້ອງຊາຍກໍບໍ່ແມ່ນນ້ອງຊາຍອັນພໍ່ແມ່ດຽວກັບສາວຕຸກ ເປັນນ້ອງຊາຍແບບວ່າລູກອ້າຍລູກນ້ອງກັບສາວຕຸກ ແມ່ຂອງເພິ່ນຫັ້ນເປັນນ້ອງສາວຂອງພໍ່ສາວຕຸກ ກໍເລີຍວ່າເປັນພີ່ເປັນນ້ອງກັນ. ສາວຕຸກກໍເປັນເອື້ອຍ ລາວກໍເປັນນ້ອງຊາຍ. ສາວຕຸກກໍມາຢາມເພິ່ນທຸກປີດອກ ເວລາເພິ່ນຈັດງານ ສາວຕຸກກໍມາຢາມ ມາອົບອຸ່ນເພິ່ນເດ້ຈ້ະພີ່ນ້ອງ. ເພິ່ນກໍຕົວຜູ້ດຽວເດ້ ສ່ຳວ່າຕົວຜູ້ດຽວລະຄົງຢູ່ໃນ ອັນນ່າ ອ້າຍເອື້ອຍນ້ອງເຮົາກັບເພິ່ນຜູ້ດຽວເນາະ ເພິ່ນມາສ້າງຄອບຄົວຢູ່ໃນບ້ານນີ້. ບັນຍາກາດກໍຊິປະມານນີ້ແຫຼະຈ້ະພີ່ນ້ອງ. ເຮົາເຂົ້າມາໃນໝູ່ບ້ານນີ້ ເພິ່ນກໍເຂົ້າມາໃນໝູ່ບ້ານນີ້ ແຕ່ລະຫຼັງເຮືອນ ຫຼັງເຮືອນກໍຊິຕິດໆໆກັນຈັ່ງຊີ້ລະພີ່ນ້ອງ. ເສັ້ນທາງກໍເປັນເສັ້ນທາງຊອຍ ທາງດິນແດງຈັ່ງຊີ້ແຫຼະ. ເດັກເລັກເດັກນ້ອຍກໍເຕັມບ້ານນີ້ ເດັກນ້ອຍກໍຫຼາຍເດ້ພີ່ນ້ອງ. ໄວລຸ້ນໜຸ່ມສາວກໍຫຼາຍ ເດັກເລັກເດັກນ້ອຍກໍຫຼາຍ ເຂົາເຈົ້າກໍມ່ວນຊື່ນເດ້ພີ່ນ້ອງ. ມື້ນີ້ເປັນມື້ກິນມື້ມ່ວນມື້ເມົາຢ່າງດຽວພີ່ນ້ອງ. ອັນເສື້ອສີຟ້າທາງໜ້າຫັ້ນຍ່າງເຊແລ້ວຈ້ະພີ່ນ້ອງ. ມື້ເມົາມື້ມ່ວນຢ່າງດຽວຈ້ະພີ່ນ້ອງ. ມື້ນີ້ຫາ ແຕ່ລະຫຼັງເຮືອນ ແຕ່ລະຫຼັງເຮືອນກໍແຂກເຂົ້າມາເຕັມເດ້ພີ່ນ້ອງ. ຜູ້ໃດມີໝູ່ກອງຫຼາຍ ມີສ່ຽວເຮີຍຫຼາຍ ກໍແຂກກໍແຮງຫຼາຍພີ່ນ້ອງ. ແຕ່ລະຫຼັງເຮືອນກໍຊິປະມານນີ້ແຫຼະພີ່ນ້ອງ. ສາວຕຸກເອົາພາບບັນຍາກາດມາຝາກພີ່ຝາກນ້ອງພີ່ນ້ອງ. ເຈົ້າຫຼິ້ນແບບມ່ວນຊື່ນ ເຂົາເຈົ້າກໍຕັ້ງວົງໃຜວົງມັນໂລດໄດ໋ພີ່ນ້ອງ. ເຮືອນໃຜເຮືອນມັນ ວົງໃຜວົງມັນ. ສຽງດົນຕີນີ້ເຮືອນໃຕ້ເຮືອນເໜືອຟັງບໍ່ອອກບໍ່ເຂົ້າເລີຍພີ່ນ້ອງ. ດົນຕີນີ້ເຮືອນນີ້ເພງນັ້ນເພງໜຶ່ງ ເຮືອນນັ້ນກໍເພງໜຶ່ງ ເຮືອນນີ້ກໍດົນຕີໜຶ່ງ. ໂອ້ ມັນກໍປະສົມປະສານກັນເລີຍພີ່ນ້ອງ ຟັງບໍ່ເຂົ້າບໍ່ອອກເລີຍ. ຖືວ່າຄຶກຄື້ນຂະໜາດພີ່ນ້ອງ. ຖືວ່າຄຶກຄື້ນຂະໜາດເພິ່ນຈັດງານພີ່ນ້ອງ. ທຸກໆປີກໍຄືຊ່ວງນີ້ແຫຼະ ຊ່ວງອາກາດແບບຊ່ວງໜ້າໜາວນີ້ແຫຼະຈ້ະພີ່ນ້ອງ. ສາວຕຸກກໍເອົາບັນຍາກາດແບບມາຝາກພີ່ຝາກນ້ອງ ເປັນບັນຍາກາດເຂດບ້ານສາວຕຸກເອງຈ້ະພີ່ນ້ອງ. ກໍບໍ່ໄດ້ໃກ້ກັບບ້ານສາວຕຸກປານໃດ ຂີ່ລົດປະມານ 20 ນາທີພີ່ນ້ອງ ຂີ່ລົດປະມານ 20 ນາທີ. ອັນນີ້ກໍຄືເສັ້ນທາງຢູ່ໃນໝູ່ບ້ານນີ້ແຫຼະຈ້ະພີ່ນ້ອງ. ຄົນຂີ່ລົດເຂົ້າຂີ່ລົດອອກ ຊວນຊົນຈັ່ງຊີ້ແຫຼະພີ່ນ້ອງ ກໍໄງ່ກຸ້ມ. ອັນນີ້ຄືບັນຍາກາດບ້ານນອກເນາະພີ່ນ້ອງເນາະ ບັນຍາກາດບ້ານນອກ ເຂດນອກ ເຂດຊົນນະບົດກໍເປັນຈັ່ງຊີ້ແຫຼະພີ່ນ້ອງ. ຄົນຂີ່ລົດເຂົ້າຂີ່ລົດອອກກໍໄງ່ກຸ້ມຈັ່ງຊີ້ແຫຼະພີ່ນ້ອງ. ຫຼັງຄາແດງຈຶ່ງຄຶງ ຍາມແລ້ງມາຈັ່ງຊີ້ກໍຫຼັງຄາແດງຈຶ່ງຄຶງ ຍາມຝົນມາກໍຂີ້ຕົມມື່ນພີ່ນ້ອງ. ອັນນີ້ແຫຼະບັນຍາກາດບ້ານນອກບ້ານນາເຮົາ. ສາວຕຸກກໍຈະມາຝາກພີ່ຝາກນ້ອງໄວ້ສ່ຳນີ້ເດີຈ້ະເດີພີ່ນ້ອງ. ສາວຕຸກກໍຊິຂໍອະນຸຍາດຝາກຄລິບນີ້ໄວ້ສ່ຳນີ້ຈ້ະພີ່ນ້ອງ. ສາວຕຸກໄປກ່ອນເດີຈ້ະເດີ ພົບກັນໃໝ່ໂອກາດໜ້າຈ້າ.